ປາເນາະ ຍໍຊາຟ້າຂຶ້ນໃສ່ຫໍກອງ ເພາະວ່າເຮັດຫໍກອງໃໝ່ຫັ້ນນະທຸກຄົນ. ຖືວ່າກໍຫຼາຍພໍສົມຄວນເນາະ ດຽວໄປກໍຈົນໜັກເນາະ ໂອ້ຍ. ສະບາຍດີຍາມເຊົ້າເດີທຸກຄົນ ຕອນນີ້ກະເປັນເວລາຢູ່ປະມານ 8 ໂມງເນາະທຸກຄົນ 8 ໂມງ ປະມານ 8 ໂມງປາຍນີ້ແຫຼະ ຊິກະບໍ່ໄດ້ເບິ່ງຊ້ຳເນາະ. ພໍດີທຸກຄົນ ມື້ນີ້ແມ່ນຢູ່ໃນເມືອງສາວສີເນາະ ເມືອງໄຊບົວທອງເນາະ ກະຄືບ້ານສີວິໄລນີ້ແຫຼະ ໄດ້ມີການຈັດງານບຸນບັ້ງໄຟເນາະທຸກຄົນເນາະ ປະຈຳປີ. ກະປີກາຍນີ້ກະເພິ່ນກະຈັດເນາະ ປີນີ້ກະຈັດ ປີໜ້າກະຊິຈັດເນາະທຸກຄົນ. ຕອນນີ້ສີກະກັບໝູ່ເນາະ ອາລີ ມາພີ້ ຂັນກະຕີ ມານັ່ງລົງພີ້. ທຳໄມອະ? ສີກັບໝູ່ມາເອົາອັນຂັນເນາະທຸກຄົນເນາະ ມາເອົາຂັນ ນັ່ງລົງ ບໍ່ໄດ້ເຫັນໜ້າເລີຍ. ຊື່ວ່າຈັ່ງໃດເນາະ? ຊື່ມະນີວັນຈ້າ. ມະນີວັນ. ມື້ນີ້ເຮົາຊິມາຫຍັງເຮີ້ຍ? ມາຫຍັງວະ? ມາ ເພິ່ນກະຊິໄດ້ມີການບວດນາກເນາະ ບວດນາກ ແລ້ວກະມີການແຫ່ບຸນບັ້ງໄຟເລີຍ ກະຄືແບບສາມຢ່າງເລີຍທຸກຄົນເດີ ມື້ນີ້ຫະ. ກະຊິ ອັນນີ້ກະເອົາໄປໂຮຍເນາະ ເອົາໄປໂຮຍເວລາ ເອົາໄປຫວ່ານເວລາເຮົາແຫ່ຫັ້ນນະ. ມື້ນີ້ກະມາຢືມຂັນເພິ່ນເດີທຸກຄົນເດີ ລືມເອົາຂັນມາເນາະ. ໄປທຸກຄົນ ໄປເບິ່ງບັນຍາກາດໃນວັດກັນເລີຍວ່າມັນຊິເປັນແນວໃດເນາະ. ໄປ ໄປລອບໄປໄດ້ ໄປ ໂອ້ຍເນາະ ທຸກຄົນເອີຍ ໝູ່ສາວສີເນາະ ໝູ່ສາວສີຕັ້ງແຕ່ສະໄໝຍັງນ້ອຍພຸ້ນເລີຍທຸກຄົນເອີຍ ຕັ້ງແຕ່ສະໄໝອະນຸບານພຸ້ນແຫຼະ ຜູ້ນີ້ຫະ. ກັບໄປທຸກຄົນ ຕອນນີ້ກະວ່າຊິໄປເອົາດອກໄມ້ເນາະ. ການບໍລິຈາກ ເຮີ້ຍ ເອົາບ່ອນໃດເຮີ້ຍ? ເອົາບ່ອນໃດ? ວ່າຫຼາຍຄົນນີ້ຫຼາຍທີ່ເປືອງໄກ່ເນາະ ຕົວຍາດໂຍມ. ທາງນີ້ກະງາມໃດ໋ ງາມ ມາ ມາ ທາງພໍ່ເຖົ້າສຸດຕາ ໄປ ໂອ້ຍ ພໍ່ເຖົ້າສຸດຕາ ເພິ່ນກະມາບໍລິຈາກທານ. ບັນຍາກາດວັດເຮົານະ 20,000 ກີບນະ 400 ເດີ. ຕອນນີ້ກະຄົນກະກຳລັງຫຼັ່ງໄຫຼເຂົ້າມານະທຸກຄົນ ຕອນນີ້ກະຄືຍັງບໍ່ຫຼາຍ ແບບແຕ່ລະໜ່ວຍເພິ່ນກະຊິກຽມມາ ກຽມແຫ່ບັ້ງໄຟມາຫັ້ນນະ ໄປປະດຽວແລ້ວທາງນະ. ແລງຈະໄດ້ບົກກັນຫາດ ຈະໄດ້ຂາດກັນຫວັງ ສະພາກຳລັງເປັນດີງາມນຳເກົ່າ ຄວາມເຈັບກະຢ່າສູ່ໄດ້ ຄວາມໄຂ້ມີມາຢູ່ນັ້ນ ຂໍໃຫ້ຍືນຍາວໝັ້ນພັນປີ ຢ່າໄດ້ລາເດີ ພັນພັນສາເດີພໍ່ເຈົ້າ ຂໍໃຫ້ຍືນໝັ້ນໝື່ນປີ ຂໍມີແຕ່ຄວາມສຸຂີ ໄດ້ມີແຮງໂຊກໝານ. ກະມີຮ້ານຄ້າທຸກຄົນ ຮ້ານຄ້າເຂົາກະມາຂາຍດົນເຕີບແລ້ວໃດ໋ ປະມານສາມມື້ໄດ້ແລ້ວ ສາມມື້ເນາະ. ຕອນນີ້ກະຄືຊິໄປເອົາດອກໄມ້ກ່ອນ. ໂຮງທານເຮົາກະມີຫຼາຍເນາະ ມີໜຶ່ງໂຮງທານ ສອງ ນ້ຳເຢັນເນາະ ແຮງ ເຮັດດອກໄມ້ ແຮງໄດ້ບຸນຫຼາຍທຸກຄົນແມ່ນເນາະ. ຕອນນີ້ກະກຳລັງເຮັດດອກໄມ້ ເນາະ ພາກັນກະກຽມເດີເນາະ ຟ້ອນຜ້າຫາງນີ້ເນາະ ນຸ່ງຊຸດນຸ່ງແພແລ້ວບໍ່ເນາະ. ແມ່ນເຖິງເວລາທີ່ໄດ້ ລາຍການຕໍ່ໄປແມ່ນຟ້ອນເນາະທຸກຄົນ. ກອງທຸ່ງກອງຫາງເນາະ ພາກັນຊ້ອມໄວ້ຊະໃນ. ທຸກຄົນ ພໍດີມາວັດເນາະ ມາເຈີເດັກໆເນາະ. ມື້ນີ້ຫາເພິ່ນຊິພາເອື້ອຍສີໄປທົ່ວເນາະ ແມ່ນບໍ່? ໄປທາງໃດ? ໄປທາງໃດ? ເບິ່ງ ໄປເບິ່ງ ໄປນຳດຽວ ໄປເອົາອັນໂຮງທານ ໄປ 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 ອີ່ມແລ້ວ ໄປໂຮງທານກະໄດ້. ເດັກຊິພາເອື້ອຍສີໄປຫຼິ້ນເນາະ ມາໄປເບິ່ງ. ອັນນີ້ຊິເປັນໂຮງທານເນາະທຸກຄົນ ຜູ້ທີ່ວ່າມີໃຈບຸນເພິ່ນຊິມາເຮັດໂຮງທານ. ເນາະ ເກີດມາສີວິໄລ ມາຢູ່ສ້າງແປງບ້ານເມືອງ. ອັນນີ້ຄື ບາລະມີແກ່ກ້າ ມາກມີເງິນລ້ານ ເງິນໂກດ ເງິນເຕີ ຂໍໃຫ້ພົບແຕ່ຜົນໄຊສິບປະການ. ອັນນີ້ຊິແມ່ນຮ້ານຄ້ານະທຸກຄົນນະ ທີ່ວ່າເຂົາມາຂາຍ. ແມ່ນຫຍັງ? ໄຂ່ບໍ່? ໄຂ່ລູກບໍ່? ໄຂ່ລູກ ໄຂ່ລູກ. ທາງພຸ້ນກະ ມັນມີລູກບໍ່? ເດີ ຜູ້ໃດປ້ອນພົບຍອດສະພາເນາະ ເນາະ ມັນມີຫຍັງແດ່? ຖືວ່າກໍຫຼາຍພໍສົມຄວນເນາະ ດຽວໄປກໍຈົນໜັກເນາະ ໂອ້ຍ ສັດທາດີຂະໜາດເນາະ ເປັນຍາດໂຍມເນາະ ໃຫ້ລ່ຳໃຫ້ລວຍເດີ ໃຫ້ຜູ້ທຸກຄົນເດີ ເປັນຍາດໂຍມເດີ ບຸນກິນບຸນທານ ແມ່ຄ້າຫາຍໄດ໋ ໄປ ມັນມີຫຍັງແດ່? ແລ້ວກໍມີບັ້ງໄຟນຳ ມີບັ້ງໄຟນຳ ໄປ ໄປອອກພ້ອມສູງ ໄປອອກຫຼ້າເນາະ ດູ ນີ້ເນາະ ກໍຍັງຊິໄດ້ປະດັບປະດາ ມາເບິ່ງກະຊິໄດ້ຫຼືບໍ່ເນາະ ຊິໄດ້ ນັບແດ່ເດີ ລູກທີໜຶ່ງ ລູກທີສອງເດີ ຊິໄດ້ທາສີ ແລ້ວກໍທາງລຸ່ມຊິໄດ້ຕິດລາຍ ມີພະຍານາກນຳ ດຽວນີ້ຕ້ອງການປັດໄຈທີ່ທຶນຮອນເນາະ ຫຼັງຈາກແລ້ວເພິ່ນ ອໍ ເນາະ ສອງ ຊື້ສີມາທາໃຫ້ພະຍານາກນຳ ປະມານພຸ້ນແຫຼະ ຍັງອີກປະມານ 20 ລ້ານພຸ້ນແຫຼະ 10 ລ້ານ 20 ລ້ານເນາະ ດີໆເນາະ ຮະ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ໄດ້ ໄດ້ມາແຕກໄດ້ສອງລູກ ທາງນອກເດ້ ມີຫຍັງແດ່ທາງນອກຫະ? ໂອ້ ມີແມ່ເກສອນ ແລ້ວກໍແມ່ຄອງສີ ແລ້ວກໍແມ່ອອງລາເນາະ ເພິ່ນປັດໄຈ ອໍ ຂະບວນຟ້ອນໄດ້ນີ້ເນາະ 20,000 ກີບ ແລ້ວກໍແມ່ຄອງສີກໍ 20,000 ກີບ ແມ່ເກສອນເອງກໍ 20,000 ກີບເນາະ ບຸນກຸສົນຊ່ວງນີ້ ມາຈາກສະພານໂພນໄປ ເພິ່ນເອົາໄປໄດ້ ເອົ້າ ຢ່າກວນເພິ່ນຫຼາຍ ຢ່າກວນເພິ່ນຫຼາຍ ມີແຕ່ໂທສະນາຂາວເປັນປາສີຂາວ ມັນສຸດ ມັນສຸດແຕ່ຊ່ຳນີ້ເນາະ ເບິດແລ້ວ ອີ່ຫຼີ ກໍຂອງຈິງ ຂອງ ອ້າວ ອັນນີ້ກໍຈະເປັນເສື້ອເດັກນ້ອຍເນາະ ໃຜມາທ່ຽວລາວກໍຢ່າລືມມາເດີວັດ ໂອ້ຍ ຮ້ານຄ້າກໍຈະປະມານນີ້ທຸກຄົນເອີຍ ມັນກໍບໍ່ຫຼາຍເນາະ ບໍ່ຫຼາຍ ໄປກັນເລີຍ ໄປ ໄປ ໄປກັນເລີຍ ເຮົາຊິໄປໃສ? ໄປ ສິ່ງສັນໃດ ເພື່ອໃຫ້ເຈັບໃຫ້ມີເປັນຕອນເຈົ້າ ສັບພະໂລກທັງຫຼາຍ ວັດໃຫ້ຜູ້ສຸຍາງ ເດດມາຢູ່ກາງໃນເນື້ອຮ່າງນີ້ສະເດີ ແຕ່ນີ້ຕໍ່ໄປໃຫ້ຈຳມັນຈະຍືນ ເປັນເສດຖີ ແລະ ມະຫາເສດຖີ ໃຫ້ລ່ຳໃຫ້ລວຍ ມີທາງອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ຍືນ ນຳຜູ້ທີ່ປອມຖົງນັ້ນເດີ ຜູ້ທີ່ປອມຖົງ ຜູ້ມີໃຈໃສສັດທາມາປອມຖົງ ຢາກຮັບພອນນຳກັນເນາະ ຂໍສະເຫວີຍພອນໃຫ້ສັດທາລາວນ້ອຍໃຫຍ່ ຜູ້ມີໃຈຕໍ່ຕ້ານມາສ້າງສ່ວນບຸນ ຂໍບຸນກຸສົນນີ້ນຳສູ່ຜູ້ປັນຍາ ຢ່າໄດ້ມາຢູ່ຂ້າງທາງ ມາໃນຊີວິດທຸກໆດ້ານ ປະກາດສິ່ງສັນໃດ ໃຫ້ເພື່ອໄດ້ເຈັບໄດ້ມີເປັນຕົນເຈົ້າ ສັບພະໂລກຂ້າໄຂ້ຫວັດໄອກຸສຸຍາງ ຢ່າໄດ້ມາຢູ່ຂ້າງໃນເນື້ອຮ່າງນີ້ ພວກເຈົ້າ ຕົນເຈົ້າ ສັບພະໂລກຂ້າໄຂ້ຫວັດໄອກຸສຸຍາງ ອັນນີ້ເປັນຜົງເງິນເນາະທຸກຄົນເນາະ ເພິ່ນຊິຍໍຊໍຟ້າຂຶ້ນໄປ ຜູ້ການບາບຮ້າຍໃກ້ເຈົ້າຮັກໜີ ພວກເຈົ້າມາມື້ນີ້ ເຖິງທີ່ເມືອງສະຫວັນໄດ້ພາກັນມີສຸກ ພວກເຈົ້າມີມາຕ້ອງເປັນໄພ ຕອນນີ້ແມ່ນກຳລັງເອົາຍໍຊໍຟ້າຂຶ້ນທຸກຄົນ ເອົາເສຍລົງບໍ່ ເສຍລົງບໍ່ ແນວນັ້ນແນ່ ສາທຸ ຈັດໃຫຍ່ເພິ່ນກໍປ້ອນແລ້ວພີ່ນ້ອງເອີຍ ເອົາ ເປັນບຸນຄ້ຳນຳສູ່ ຢູ່ດີມີແຮງ ເອົາຂຶ້ນສູງໆ ທຸກຄົນເອີຍ ໝູນຂຶ້ນ ໄປເລີຍ ໃຫ້ເພິ່ນຈຸດກາງ ຢູ່ໃນຄວາມພະພຸດທະສາສະໜາ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ປີໜຶ່ງມີເທື່ອ ປີໜຶ່ງມີເທື່ອ ເອົາການຈັດຕັ້ງເດີ ຄະນະການນຳທຸກພາກສ່ວນເນາະ ມາກ່ອນເບິ່ງເດີ ຄະນະ ກາຍານັງ ນັນທິວັດໂທ ເອວັງ ພະວັງ ວິຊະໂຍ ໂຫຫິ ຊະຍະໂສ ຊະຍະມັງຄະລັງ ນະໂມ ນະໂມ ອະປະລາຊິຕັງ ອະພິເສເກ ສະ ອັນສຸມັງ ປະສັງສຸ ໂຫສິ ອະນຸ ປະຈາສຸຕິຕັງ ພົມມະຈາລິສຸ ປະທາກິນັງ ກາຍະກຳມັງ ວາຈາກຳມັງ ປະທາກິນັງ ນັງ ມະໂນກຳມັງ ປະນີທິ ປະທາກິນາ ປະທາກິນານິ ກັດຕະວານັງ ພັນຕະຕິ ປະທາກິເນ ຊະຍັນໂຕ ໂພທິຍາ ມູເລ ສະກາຍານັງ ນັນທິວັດທະໂນ ພັງ ວິຊະໂຍ ວິຊະຍະໂສ ຊະຍະມັງຄະເລ ອະປະລາຊິຕະ ບັນລັງເກ ສີເສ ປະທະວິປຸກຄະເລ ເກ ສັບພະພຸດທານັງ ອາຄັປປະໂຕ ປະໂມທະຕິ ສຸນາຄະຕັງ ສຸມັງຄະລັງ ສິຕັງ ສຸຂະໂນ ສຸຫູໂຫຕຸ ຈະ ສຸ ະລັງ ສຸຂະພະສັງ ສຸໂຫສິຕັງ ສຸຂະໂນ ສຸໂຫມະ ເຕຈະສິດທິ ທັງ ພົມມະຈາລິສຸ ກິນັງ ກາຍະກຳມັງ ວາຈາກຳມັງ ປະທາກິນັງ ປະທາກິນັງ ມະໂນກຳມັງ ປະນີທິ ເຕ ກິນານິ ກັດຕະວານະ ລະພັນຕະເຕ ປະທາກິເນ. ສາທຸ ຂໍໃຫ້ເປັນບຸນຄ້ຳນຳສູ່ ອາຍຸດີມີແຮງເດີ ຜູ້ໃດໄດ້ປອດໂປ່ງປອດໄພກັນນີ້ເນາະ. ໃຫ້ເຈົ້າທານໄປແລ້ວກໍໃຫ້ໄຫຼມາຄືເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ ເຮັດໄຮ່ກໍຂໍໃຫ້ໄດ້ແຕກໜ່ວຍໜ້າເດີ ເຮັດນາກໍໃຫ້ໄດ້ມັນເຂົ້າ ນອນຫຼັບໃຫ້ເຈົ້າໄດ້ເງິນພັນ ນອນຝັນໃຫ້ເຈົ້າໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນລ້ານເງິນແສນ ແບມືໄປກໍຂໍໃຫ້ໄດ້ແກ້ວມະນີໂຊດ ໂທດຮ້າຍຢ່າມາພານ ມານຮ້າຍຢ່າມາບຽດ ຄວາມຂີ້ດຽດຈັງໄລ ຂໍໃຫ້ໜີຈາກເນື້ອຈາກກາຍ ໃຫ້ພົບແຕ່ພອນໄຊສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ບຸນຮັກສາ ເທວະດາ. ຄົນ ທີ່ນີ້ກໍແມ່ນການເອົາຍົກຊໍຟ້າຂຶ້ນເນາະ ຄືກຳລັງຊົນລະວົນໃນການເຮັດພາເຂົ້າທຸກຄົນ. ງາມແລ້ວ ງາມແລ້ວ ບັນຍາກາດເນາະທຸກຄົນເນາະ. ອັນນີ້ຄືກຳລັງແຕ່ງພາເຂົ້າຂຶ້ນເທິງເນາະ ພໍດີວ່າມີຫຼາຍບ້ານມາ. ຕອນນີ້ຄືກະໂຕກເບິດທຸກຄົນເລີຍ ກະໂຕກແລ້ວຄ່ະ. ທຸກຄົນ ຕອນນີ້ແມ່ນເປັນເວລາຢູ່ 11 ໂມງປາຍເນາະ ຊິເຂົ້າ 12 ໂມງ ສີກໍມາເຮືອນກ່ອນທຸກຄົນ ເພາະວ່າອາກາດຮ້ອນແຮງເນາະ ສີບໍ່ໄຫວ. ເຊິ່ງວ່າຟ້ອນແມ່ນຕອນບ່າຍໆໂມງເນາະທຸກຄົນເນາະ ບ່າຍໂມງ ບ່າຍ 2 ໂມງນີ້ຫັ້ນນະ ສີກໍເລີຍມາອາບນ້ຳກ່ອນເນາະ ເພາະວ່າອັນນັ້ນແດ່ ແລ້ວກະມາກິນເຂົ້າແດ່ ເພາະວ່າສີຍັງບໍ່ໄດ້ກິນເຂົ້າເນາະ. ພໍດີມື້ເຊົ້ານີ້ເນາະທຸກຄົນ ກະມີການເອົາຍໍຊໍຟ້າເນາະ ຍໍຊໍຟ້າຂຶ້ນໃສ່ຫໍກອງ ເພາະວ່າເຮັດຫໍກອງໃໝ່ຫັ້ນນະທຸກຄົນ ຄືດັ່ງທີ່ສີຖ່າຍຄລິບກ່ອນໜ້ານີ້ຫັ້ນແຫຼະເນາະ ວ່າມີການເຮັດກອງໃໝ່ ແມ່ນຫຍັງວະ ກອງໃໝ່ວະ ບ່ອນໃສ່ກອງ ບ່ອນໄວ້ກອງໃໝ່ຫັ້ນນະທຸກຄົນ. ກະເລີຍມື້ນີ້ເພິ່ນກະໄດ້ຈັດພິທີສະເຫຼີມສະຫຼອງສຳເລັດໃນການເຮັດບ່ອນໄວ້ກອງຫັ້ນ ແລ້ວກະເອົາຍໍຊໍຟ້າຂຶ້ນ ຄືທີ່ສີຖ່າຍນະທຸກຄົນເອີຍ ກະແບບນັ້ນເນາະ. ມື້ນີ້ກະ ແລ້ວກະພໍດີເອົາຂຶ້ນແລ້ວ ແລ້ວກະມາແຕ່ງພາເຂົ້າ ແຕ່ງພາເຂົ້າໃຫ້ແຂກທີ່ວ່າເພິ່ນທີ່ວ່າມາໃນໝູ່ບ້ານຂອງສີນະ ແບບມາຮ່ວມເຮັດບຸນຫັ້ນນະ ກະໄດ້ແຕ່ງພາເຂົ້າກະຫຼາຍພາເຕີບ ກະຊົນລະວົນກັນທຸກຄົນ. ຕອນເຮັດພາເຂົ້າກະຄືບໍ່ໄດ້ຖ່າຍເນາະທຸກຄົນເນາະ. ໂອ້ຍ ໄປທຸກຄົນ ສີກະຊິໄດ້ຂໍຕົວໄປອາບນ້ຳ ແລ້ວກະກິນເຂົ້າກິນແມ່ນຫຍັງຮຽບຮ້ອຍ ແລ້ວກະໄປຕໍ່ເນາະທຸກຄົນ. ກະຄລິບຕໍ່ໄປກະເປັນການຟ້ອນເນາະ ເປັນການຟ້ອນແຫ່ງານບວດແມ່ນຫຍັງນີ້ແຫຼະ ແຫ່ບວດນຳ ແລ້ວກະມີຟ້ອນແຫ່ບຸນບັ້ງໄຟ ແລ້ວກະມີການເຊີງບຸນບັ້ງໄຟເນາະທຸກຄົນເນາະ. ກະມີການຟ້ອນພະຫາງແມ່ນຫຍັງກະຫຼາຍຢ່າງທຸກຄົນເອີຍ. ຖ້າຊົມຄລິບຕໍ່ໄປເນາະທຸກຄົນເນາະ ລຸ້ນໆກັນວ່າມັນຊິເປັນແນວໃດ. ມື້ນີ້ກະຄືແບບຮ້ອນໄດ໋ທຸກຄົນເອີຍ ອາກາດຮ້ອນມື້ນີ້ຫະ. ໄປທຸກຄົນມາລຸ້ນກັນເດີ ໃນຄລິບຕໍ່ໄປເດີ ບາຍບາຍ.